ຢູ່ໄດ໋ເນາະ. ເອີຍ ຕ້ອງໃຫ້ອ້າຍບອກອີກເມື່ອຍເດ້. ເຮີ້ຍ ມັນນັ່ງຍາກແບບໃດແບບນີ້ເນາະ ອວຍພຸ້ນອວຍພີ້ຢູ່ນີ້. ເຈົ້າຄິດແນວໃດກັບລາວ? ບໍ່ໄດ້ຄິດຫຍັງ ຄິດແຄ່ໝູ່. ແຄ່ໝູ່ບໍ່? ໂດຍ. ໂອ້ຍ ເຈັບ. ອັນນີ້ຄືລາວສານເອງ. ໂດຍ. ມີກະເປົາເອວີ ອັນດຽວນີ້. ໂດຍ ມີອັນນີ້ແລ້ວກະອັນນີ້. ເອີ ມັນເປັນຫຍັງນີ້ເບິ່ງ ມັນເປັນຜ້າບໍ່ ເປັນຫຍັງ? ຊອງກາເຟ. ໂອ້ ຊອງກາເຟ. ໂດຍ. ໂອ້ ເອົາລະ ເອົາຫຍັງ? ໂອ້ ພໍ່ວ່າສອນຢູ່ນີ້ບາດນີ້ພີ່ນ້ອງເອີຍ ຍິ້ມເປີຍເປີຍຢູ່ເນາະ. ໂອ້ຍ ສຸດໃນຫັ້ນແຫຼະ ມາຫາຜູ້ສາວ. ໂອ້ຍ ສະບາຍດີ ສະບາຍດີເດີພີ່ນ້ອງເອີຍເນາະ. ໂດຍ. ບ່າວສອນເພິ່ນຫາກັນມາເນາະ. ໂດຍ. ລຸຍຟ້າລຸຍຝົນມາເລີຍ ປາ ເພື່ອມາຫາສາວບໍ່ນີ້ນະ. ໂດຍ. ລຸຍໂຄນ. ໂອ້ ໄຫວບໍ່ແບບນີ້ກໍໄດ້ສອນ? ໄຫວ. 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 ຝົນຕົກ ພີ່ສອນກໍຈະແຂ່ງ ເຖິງນ້ຳອອກແກ່ງ ພີ່ສອນຈະລອຍໄປຫາ. ໂອ້ ເນາະ ເອົາ ຂ້ອຍກໍເຫັນແຕ່ໃນຄລິບນະ ເຫັນວ່າບ່າວສອນນະຈີບສາວຈັນບໍ່? ໂອ້ ແບບບໍ່ເຕັມໃຈເລີຍ. ເອີ ເອົາເຕັມໃຈດີກວ່ານີ້. ອໍ ເນາະ ເພິ່ນ ຄູ່ຈິ້ນກັນຊື່ໆ ຍັງບໍ່ແມ່ນ. ເອົາເນາະ ມາຫັນວາງນີ້ພີ່ນ້ອງເອີຍ ສະບາຍດີ ສະບາຍດີ. ເອີ ນ້ອງຈັນຄິດແນວໃດ? ເອີ ຄິດແນວໃດທາງນີ້? ຮະ ຍັງບໍ່ຮູ້ບໍ່? ຍັງ ຍັງ ຕະດັງເນາະ. ຮະ ຕະດັງເນາະ ຕະດັງບໍ່? ໂອ້ຍ ໂອ້ຍ ລາວວ່າ ນີ້ເດ້ ນີ້ຄືມີແຕ່ຍິ້ມແທ້ບາດນີ້ ທາງນີ້ກໍຍິ້ມບາດນີ້. ອ້າວ ຍິ້ມຊື່ ເຂີນນະນີ້ຮະ ເຂີນນະນີ້ ເປັນໄດ້ບາງຫົວໃຈເດ້ນີ້. ເຕັ້ນ ເຕັ້ນ. ມື້ນັ້ນຫຼັບບໍ່ໄດ້ຕິ? ເອີ ໂດຍ. ມື້ນັ້ນຫຼັບບໍ່? ໂອ້ ມື້ນີ້ເຕັ້ນແຮງບໍ່? ໂດຍ. ໂອ້ ເອົາເນາະ ພຸ້ນທາງນີ້ກໍໄດ້ພີ່ນ້ອງເອີຍ ເນາະ. ຄັກ ແດງກວ່າບັກພີ່ພວນບໍ່? ເອີ ບໍ່ວ່າແຕ່ແດງແຕ່ໜ້າແລ້ວ ແດງໝົດແລ້ວລາວວ່າເນາະ. ລາວກໍເຂີນຄືກັນເດ້ນີ້ ຜູ້ບ່າວມາຫາເຖິງເຮືອນເນາະ. ຊິບໍ່ ແຕ່ລະມື້ຜູ້ບ່າວມາຫາເຖິງເຮືອນຊິບໍ່? ຄັບຜົມ. ຜູ້ບ່າວບໍ່ເຄີຍມາຫາ. ມີແຕ່ໄປຫາຜູ້ບ່າວ. ເອີ ເຄີຍບໍ່ ເຄີຍບໍ່ ບ່າວສອນມາຈັກເທື່ອແລ້ວນີ້? ອັນນີ້ຕ້ອງໄດ້ຊື້ ຂ້າເຈົ້າມານີ້ ຮະ ສະຫຼຸບແລ້ວບ່າວສອນນີ້ມາຫຼິ້ນນຳໃຜນີ້ ເອື້ອຍຫຼືນ້ອງນີ້ນະ? ບ່າວສອນ ຫຼິ້ນໝົດ ມາຫຼິ້ນເບິດເລີຍ. ໂດຍ. ຄວບສອງ. ໂດຍ ແມ່ນ. ໂອ້ ແມ່ນ ໝູ່ຄູ່ກັນ. ຮະ ໝູ່ຄູ່ກັນ. ເອີ ສະຫຼຸບແລ້ວໝູ່ຄູ່ບໍ່? ໂດຍ. ອໍ ເວົ້າໃຫ້ອັນນັ້ນເດ້ ໃນ FC ເພິ່ນຮ້າຍເດ້ ເອົາດີໆເດ້. ໂດຍ. ເອົາໝູ່ຄູ່ເນາະ. ໂດຍ. ອໍ ເອົາ ອັນນີ້ມາຫຼິ້ນນຳກັນເນາະ. ໂດຍ. ເອີ ຮູ້ຈັກກັນມາກ່ອນບໍ່ນີ້? ບໍ່. ຫາກັນຮູ້ຈັກນີ້. ໂດຍ. ເອີ ເຈົ້າຊິຍິ້ມກໍຍິ້ມໂລດຫຼາຍ. ອົດຍິ້ມຢູ່ໄດ໋ເນາະ. ເອີຍ ຕ້ອງໃຫ້ອ້າຍບອກອີກເມື່ອຍນີ້. ເອີ ເຮີ້ຍ ມັນນັ່ງຍາກແບບໃດແບບນີ້ເນາະ ອວຍພຸ້ນອວຍພີ້ຢູ່ນີ້ ມານັ່ງກັນເຈືອກວ່ານີ້. ໂດຍ. ໄວ້ເຮົາຊິໄດ້ຖາມເຈືອໆນີ້ນະ ເຮົາບໍ່ວ່າໃຫ້ເອົາກັນດອກນີ້. ໂດຍ. ເອີ ເຮົາກໍຄືກັນ ໝູ່ຄູ່ກັນ. ເອີ ໝູ່ຄູ່ກໍມາສຳພາດໃກ້ໆໜຶ່ງກວ່ານີ້. ໂດຍ. ມານັ່ງພີ້. ໂດຍ. ໂດຍກໍມາແຫຼະ. ບໍ່ກ້າ. ເອີ ເປັນຈັ່ງໃດ ເອົາ ເປັນຈັ່ງໃດ ຄວາມຮູ້ສຶກຄືວ່າບໍ່ກ້າ? ບໍ່ກ້າເລີຍ ເຮົາຕ່າງກັນ ຜູ້ຊາຍກັບຜູ້ຍິງມັນຕ່າງກັນ. ເອົາ ກໍບໍ່ໄດ້ວ່າໃຫ້ນັ່ງໃກ້ປານນັ້ນ ກໍມາໃຫ້ມັນຢູ່ໜ້າກ້ອງໜ້າດຽວກັນແດ່ເຮີ້ຍ ຫວນພຸ້ນຫວນພີ້ຢູ່ເນາະ. ໜ້າຫວນມັນນີ້ກັນນີ້ນະ ລາຍຕາເລີຍ. ເອີ ກໍລາຍຕາເລີຍນີ້ນະເນາະ. ຄືໃຫ້ນ້ອງຈັນໄປຫາ. ເອີ ເອົານີ້ນີ້ບໍ່? ຮະ ເອົານີ້ໃດ ເອົານີ້ໃດ? ເອົາຈັ່ງຊີ້ກໍໄດ້ພຸ້ນ. ເອົາຈັ່ງຊີ້ກໍໄດ້. ເອີ ເພິ່ນເບິ່ງແລ້ວ ເພິ່ນຊິລາຍຕາເດນີ້ນະ. ໂອ້ ຫັນໃຈແບບໂລດນີ້ເດ້ ໂອ້ ເນາະ. ເອີ ຄືຊິ ຕາຍກູ ຄືຊິໜັກແຮງຢູ່ໂຕນີ້ເນາະ. ຫັນໃຈວ່າບໍ່ອີ່ມທ້ອງໄດ້ບໍ່? ໂດຍ. ໂດຍ ຄັກນີ້ວ່າສອນນີ້ເນາະ. ເອີ ໂອ້ຍ ເຈົ້າກໍໃຫ້ຂ້ອຍຫຍອກແດ່ ເຈົ້າກໍໄດ້ເນາະ ຂ້ອຍບໍ່ໄດ້ຫຍອກເຈົ້າແຕ່ເຫິງນະ. ເນາະ ໄດ້ຢູ່ຕິຫຍອກຄຳນີ້? ໄດ້ ໄດ້ຢູ່. ໂດຍ. ໂອ້ ເອົາ ເຮັດໄດ້ຊະເນາະ ບໍ່ໄດ້ຈັກວ່າເດ້ ເຈົ້າມານີ້ເນາະ. ເອົາເນາະ ນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍມາຫຼິ້ນນຳກັນ ທາງເປື້ອນຊ່ຳເນາະ. ໂດຍ. ໂອ້ ບໍ່ ຂີ້ຕົມ. ບໍ່ ຖາມນະ ທາງເປື້ອນແບບນີ້ເຈົ້າ ຄືຮູ້ສຶກເປັນຜູ້ສາວ ຄືຍັງມານີ້ນະ? ບໍ່ ມາຫຼິ້ນມ່ວນ. ມາຫຼິ້ນມ່ວນບໍ່? ໂດຍ ໄປກັບຂີ້ຕົມ ສວນເດ້ລາວກະ. ພັກເມື່ອຍເນາະ. ໂດຍ. ໂດຍ. ເມື່ອຍຄືເກົ່າອີກບໍ່? ເມື່ອຍຄືເກົ່ານີ້. ເມື່ອຍຄືເກົ່າ. ເອີຍເນາະ ຄ່ຳໆ ພີ່ນ້ອງເອີຍເນາະ. ໂດຍ. ລະຫວ່າງບ່າວສອນມາຫຼິ້ນ ພີ່ນ້ອງເອີຍ ກັບນ້ອງຈັນໄປຫຼິ້ນ ຕົວໃດຄວາມຮູ້ສຶກແຕກຕ່າງກັນເລີຍເນາະ? ຖາມເອົາ ຖາມດູ ເອົາ ເວົ້າມາດູ. ຖາມແລ້ວເດ້. ເອົ້າ ມື້ນັ້ນຄືເຫັນໃນຄລິບໃຜມື້ນັ້ນ? ມາຫຼິ້ນມ່ວນຊື່. ຄວາມຮູ້ສຶກເຈົ້າເປັນຈັ່ງໃດ? ເອົ້າ ມີຜູ້ສາວໄປຫາ ແລ້ວເຈົ້າມາຫາຜູ້ສາວ ມັນແຕກຕ່າງກັນຕົງໃດ? ມ່ວນເລີຍ. ມ່ວນແບບໃດ? ມ່ວນແບບໝູ່ມາຫຼິ້ນມາອັນເດ້ ມັນກໍມ່ວນເລີຍ. ແມ່ນບໍ່? ເຂີນດີເດີ. ເອົາ ເວົ້າດີໆ ໄດ້ ເວົ້າດີໆ. ເບິ່ງ ຂ້ອຍມາທາງນີ້ລະບາດນີ້. ກັນເລີຍ ນັ່ງຍິ້ມຢູ່. ທາງນີ້ເດ້ ເອົາ ເອົາ ແກ້ມແດງຄືບັກມ່ວນນີ້ບາດນີ້. ໄປ ເອົາ ທາງນີ້ເດ້ ທາງນີ້ເດ້. ເຈົ້າຄິດຈັ່ງໃດກັບລາວ? ບໍ່ໄດ້ຄິດຫຍັງ ຄິດແຄ່ຫູ. ແຄ່ຫູບໍ່? ໂດຍ ເຮົາເປັນໝູ່ກັນເດ້. ເປັນໝູ່ແຕ່ເຫິງແລ້ວ. ໂດຍ ບໍ່ໄດ້ເຫິງ. ເປັນແຕ່ຕອນໃດ? ຮະ? ມື້ວານນີ້. ເປັນມື້ວານ. ຫາກໍເປັນນີ້. ໂດຍ. ຍັງບໍ່ໄດ້ແບບວ່າສຶກສາຫາລືກັນບໍ່ວ່າຈັ່ງໃດ? ຫາກໍເລີ່ມເປັນໝູ່ກ່ອນ. ໂດຍ. ແຕ່ວ່າມານີ້ ແມ່ລາວພີ່ນ້ອງເອີຍ ໂອ້ ຄິດຮອດລູກເຂີຍຊອນລາວວ່າ. ເຄີຍເຫັນຫຼາຍເທື່ອແລ້ວ. ເຫັນຫຼາຍເທື່ອແລ້ວ. ມາເລີຍກີ້ນີ້ ຈົ່ມຫາມາເລີຍວ່າ ບໍ່ລອດດອກເຈົ້າ ສອນເດີ. ໂດຍ. ແມ່ເຖົ້າລາວໝາຍໄວ້ແລ້ວເດ້. ໂດຍ. ເຊັດໂລດບາດ ເຊັດເຈົ້າບາດນີ້ເນາະ. ເຊັດໂລດບາດ. ເຊັດໂລດ. ເອີຍເນາະ ເອົາ ກະບໍ່ມີຫຍັງຫຼາຍດອກພີ່ນ້ອງເນາະ ເວົ້າຫຍອກລາວຊື່ດອກ ລາວກະ ໂດຍ ໝູ່ກັນນັ້ນແຫຼະ ຮັກແພງກັນດີແລ້ວເນາະ. ໂດຍ. ໄປຫຼິ້ນນຳກັນ ມັນຈັ່ງຮູ້ຈັກຄຸ້ນເຄີຍກັນເນາະ. ໂດຍ. ມັນເວລາຢາງລົດແຕກກໍພໍໄດ້ເອີ້ນໃສ່ກັນເນາະ. ໂດຍ. ເຮົາບໍ່ຮູ້ຈັກກັນ ຢາງລົດແຕກເຮົາກໍກາຍນະເຮົາເນາະ. ໂດຍ. ນີ້ຄະແນນຕີນລົດຮົ່ວກໍຍັງພໍໄດ້ເອີ້ນໃສ່ກັນເນາະ. ໂດຍ. ໂດຍ ໂດຍ. ພໍໄດ້ຮ້ອງກັນ. ມາພີ້ ມາພີ້. ມາພີ້. ຂ້ອຍແຕກ. ຕີນລົດຂ້ອຍແຕກວ່າຕິ. ຮ້ອງອື່ນກໍບໍ່ຮ້ອງເນາະ ຮ້ອງຕີນລົດແຕກ. ຕີນລົດແຕກເນາະ. ໄປເຈົ້າບາດ. ໂດຍ. ເຮັດໄດ້ຊັ້ນເນາະ. ໂອ້ ຂ້ອຍລະຂີ້ງໍ້ທາງຍ່າງອອກເດ້ ຂ້ອຍຍ່າງມາກິນໂດດຕົກຂີ້ຕົມ ເນາະ. ເອົາລົດລຸງເຮີມອອກໄປສົ່ງກ່ອນ. ໃຜຊິຂັບອອກ? ອ້າວ ໃຫ້ນ້ອງສອນຂັບອອກກໍໄດ້ ເຈົ້າກໍທ່ຽວອອກໄປກ່ອນ. ເຈົ້າກໍຂັບເຂົ້າມາອີກ ແລ້ວກໍ ນ້ອງສອນຂັບເຂົ້າມາເອົາລຸງເຮີມອອກໄປ ຂ້ອຍຂີ່ນຳຫຼັງ. ລຸງເຮີມເພື່ອລາວຊິມາ ເຈົ້າເນາະ ກໍມາແລ້ວ ເຈົ້າເພື່ອເຈົ້າຊິຈົບຄລິບນີ້ກໍໄດ້. ອໍ ເຮົາຖ້າລາວພຸ້ນແຫຼະ ກ່ອນບໍ່ຊັ້ນ ຫຼືໃຫ້ນ້ອງສອນຂີ່ໄປສົ່ງກ່ອນຊັ້ນ. ຍ່າງ ເຈົ້າຍ່າງເອົານັ້ນ ເຈົ້າໄດ້ຜູ້ທີ່ຈົບຄລິບ. ໂອ້ ໂຕ ທາງເປື້ອນຈັ່ງເນາະ. ແມ່ນເລີຍ. ຂ້ອຍເຂົ້າມາ ຂ້ອຍຍັງຈ້ອນຂາສົ່ງຂຶ້ນຕີນຈຸ່ມຂີ້ຕົມມາ ສຸດທາງ. ເອົາ ເບິ່ງລອດເຕີຣີຂ້ອຍໄດ້ນະ. ໂດຍ. ໂອ້ຍ ຊື້ບໍ່ຖືກພີ່ນ້ອງເອີຍ. ນີ້ ມື້ນັ້ນເລີຍທະບຽນລົດອ້າຍນະ 73 ມັນອອກ 37 ຕົວລ່າງນະ. ຮະ ໂອ້ ຊື້ຕັ້ງວ່າ 12 ລ້ານພີ່ນ້ອງເອີຍ ບໍ່ຖືກຊ້ຳເນາະ. ເອີຍ ຊື້ເລກຖືກ ແຕ່ວ່າຖືກແຕ່ໂຕມັນອັນນີ້ນະ ມັນບໍ່ຖືກອັນວ່າອັນຕົງ. ຝົນຕົກໜັກ. ພັກ ຝົນຂາວຮົ່ວ. ມືດໄວເດ້ພີ່ນ້ອງເອີຍ ຝົນຕົກເນາະ. ມືດແລ້ວ ມືດໄວເນາະ. ເອີຍ ຍິ້ມເປີຍໆນະພີ່ນ້ອງເອີຍ. ເຮືອນໄຟລາວກໍເຂົ້າເບິດແລ້ວເນາະ. ຖອດໄດ້ແລ້ວວ່າ ອັນຈາກເຮືອນອັນລຸງ? ໂດຍ ຖອດແລ້ວ. ງວດນີ້ເພິ່ນຄືເຂົ້າໄວເນາະ ແຕ່ເກົ່າຊ້າໆນະ. ມັນເຂົ້າແຕ່ອັນນັ້ນ ແຕ່ວ່າແມ່ນກົງເຕີ ແລ້ວກໍແມ່ນຄົນບໍ່ທັນໄດ້ເຂົ້າ. ເອົ້າ ລາວເຂົ້າແບບໃດຊະດຽວນີ້ນະ? ໃສ່ຂອງເຂົາເຈົ້າແທນ. ອໍ ໃສ່ຂອງເຈົ້າກ່ອນ. ໂດຍ. ແລ້ວມາພໍມັນມີແລ້ວຈັ່ງມາປ່ຽນເອົາ. ໂດຍ ເດືອນ 12 ນີ້. ອໍ ເດືອນ 12 ພຸ້ນ. ໂດຍ. ເວົ້າງ່າຍໃສ່ສຳລອງກ່ອນ. ໂດຍ. ໂດຍ ໂດຍ. ເວົ້າແລ້ວກໍວ່າບຸນຍັງທັນໄດ້ຍ່າງເລາະເບິ່ງໃນອັນເຮືອນເພິ່ນເຮັດແລ້ວ ມັນເປັນຈັ່ງໃດ ຄືວ່າບໍ່ກ້າລ້າງຖ້ວຍລ້າງຈານໃສ່ແທ້ບໍ່? ເພາະມັນງາມເດ້. ງາມອີ່ຫຼີນະ. ໂອ້ ພາຍ່າງເລາະເບິ່ງກວ່າຊະເບິ່ງ. ໄປພີ່ນ້ອງ ເອົາ ໜີບໄມກ່ອນລະ ພາເບິ່ງກ່ອນ. ແຊວວ່າສອນຫຼາຍລາວເຂີນນະພີ່ນ້ອງເອີຍ. ຍ່າງເລາະເບິ່ງເຮືອນລາວກ່ອນ. ໃສ ເປັນຈັ່ງໃດ ຄື ອັນນັ້ນແທ້ບໍ່? ນີ້ບໍ່? ໂດຍ. ແລ້ວບັດນີ້ລ້າງຢູ່ໃສບັດນີ້ນະ? ລ້າງຢູ່ລຸ່ມ. ລ້າງຢູ່ລຸ່ມ? ໂດຍ. ອັນນີ້ຊິເຮັດຫຍັງບັດນີ້ນະ? ເອົາໄວ້ນັ່ງຫຼິ້ນຊື່ ໆ. ໄວ້ນັ່ງຫຼິ້ນເລີຍ? ໂດຍ. ເພາະວ່າມັນງາມ. ເພາະວ່າມັນບໍ່ຄືຊານເນາະ. ໂດຍ. ມັນບໍ່ຄືຊານຄືວ່ານະ ມັນເປັນຄືໝ່ອງນັ່ງຫຼິ້ນ. ເອົາໄວ້ນັ່ງຫຼິ້ນ ແລ້ວກະເອົາໄວ້ນັ່ງກິນເຂົ້າ. ຖ້າຊານນີ້ມັນກະຊິເປິເປື້ອນກວ່ານີ້ຫັ້ນນະ. ສ່ວນຫຼາຍຊານນີ້ເພິ່ນບໍ່ຄ່ອຍມຸງກັນເນາະ ປະໄວ້ໃຫ້ມັນນັ້ນເດ້. ແຕ່ວ່ານີ້ພໍມຸງແລ້ວບັດນີ້ມັນງາມ ແລ້ວແປ້ນປູຂ້າງໃນບັດນີ້ເນາະ. ໂດຍ. ມັນເລີຍບໍ່ຢາກລ້າງຖ້ວຍລ້າງບ່ວງໃສ່ໃຫ້ມັນເປື້ອນ ໃຫ້ມັນຫ້າວມັນເມີນບັດນີ້ເນາະ. ເຂົ້າໃຈຢູ່ດອກພີ່ນ້ອງເອີຍເນາະ ຄືກັນກັບບ່າວສອນນັ້ນນະ ທີແລກກໍວ່າເຮັດອັນນາເຮືອນຄົວໃຫ້ລາວ ບາດແລ້ວລາວເຫັນມັນງາມ ຢ້ານມັນດຳນະ ເປັນເຮືອນຫໍລາວເສີຍເນາະ. ຕ້ອງເຮືອນຫໍໄດ໋ ເພາະວ່າຖ້າບ່າວສອນລາວມີເມຍນີ້ ລາວກໍຕ້ອງເອົາເມຍມາຢູ່ນຳເດ້ເນາະ ເພາະວ່າລາວເປັນຜູ້ຊາຍເນາະ. ໂດຍ. ແມ່ນລະວະ? ໂດຍ. ສົມມຸດວ່າເຈົ້າໄດ້ຢູ່ ໄປຢູ່ກັບລາວນີ້ເນາະ. ໂດຍ. ໂດຍ. ເພາະວ່າເພິ່ນເຂົາເຈົ້າມັນບໍ່ຄ່ອຍໄດ້ຜູ້ຊາຍມາຢູ່ເຮືອນ. ນ້ອຍນັກບໍ່? ໂດຍ. ຄືຜູ້ຍິງນີ້ນະ ແບບວ່າເອົາຜູ້ຊາຍມາຢູ່ເຮືອນນີ້ ນ້ອຍນັກບໍ່ ຄືວ່າບໍ່ມີເລີຍບໍ່ ຫຼືວ່າຈັ່ງໃດ? ບໍ່ມີ ເພາະວ່າມີແຕ່ເຂົາເອົາແຕ່ວ່າມາຂໍແລ້ວກໍມາຢູ່ເຮືອນເຂົາເລີຍ. ມາຂໍແລ້ວແມ່ນເມືອເຮືອນຝ່າຍຊາຍເລີຍ? ໂດຍ. ຖ້າສົມມຸດວ່າຄືເຈົ້າບໍ່ເມືອນີ້ເດ້ ສົມມຸດເດີ ເຈົ້າບໍ່ເມືອເຮືອນຜົວນີ້ເຮັດຈັ່ງໃດ? ຕ້ອງເສຍເງິນເພີ່ມຫຼາຍບໍ່? ກະບໍ່ຮູ້ຄືກັນ ເພາະວ່າຄົນບໍ່ຄ່ອຍໄດ້ມີແບບນີ້. ບໍ່? ອໍ ບໍ່ຮູ້ເນາະ. ໂດຍ. ແຕ່ວ່າສ່ວນທີ່ວ່າຮູ້ນີ້ມີແຕ່ຜູ້ຍິງເມືອເຮືອນຜູ້ຊາຍ? ໂດຍ. ເປັນແບບໃດບຸເນາະ ສ່ວນຫຼາຍມີແຕ່ຜູ້ຍິງເມືອເຮືອນຜູ້ຊາຍ ເພາະວ່າສັງເກດເຫັນເຮືອນອັນນີ້ເດ້ ເຮືອນອັນອາເຊືອງນີ້ ລາວມີແຕ່ລູກຊາຍ ລາວມີແຕ່ລູກຊາຍ ແລ້ວບັດນີ້ເວລາມີລູກມີເມຍແລ້ວ ເມືອຢູ່ແຕ່ກອງກັນຢູ່ຫະ ບໍ່ໄດ້ຢູ່ບ້ານອັນເມຍເດ້ ຜູ້ຊາຍມັນຢູ່ຫັ້ນ ເມືອກອງກັນຢູ່ຫັ້ນເບິດ ດິນບໍ່ມີກໍເມືອຕຸ້ມໂຮມກັນຢູ່ບ່ອນດຽວຫັ້ນນະເນາະ. ມັນກໍອັນນັ້ນຢູ່ພີ່ນ້ອງເອີຍເນາະ ບໍ່ໄດ້ມາຢູ່ເຮືອນເມຍເດ້ ມີແຕ່ເມືອຢູ່ເຮືອນພໍ່ເຮືອນແມ່ເນາະ. ກໍຊິແມ່ນປະເພນີບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ຄືກັນເນາະ. ໂດຍ ອັນນີ້ແຮ່ອັນນ່າ ພໍ່ສານຢູ່ໃນເຮືອນຈຳເນາະ ແມ່ນບໍ່? ໂດຍ. ແຮ່ນີ້ໄດ໋ ເອົາວ່າເຈົ້າເອົາມາມື້ອັນເຈົ້າໄປຢ້ຽມພໍ່ເຈົ້ານະ? ເອົາມາແຕ່ພໍ່ ມາຢ້ຽມພໍ່ແຫຼະ. ແລ້ວກະມີກະເປົານຳ. ກະເປົາຫຍັງນະ? ກະເປົາເຂົາ ອັນນັ້ນເຮັດຢູ່ຊອກກາເຟເດ້. ເປັນແບບໃດ? ລາວເຮັດເອງບໍ່? ໂດຍ. ມັນເປັນຊົງແບບໃດ? ຢູ່ເຮືອນ. ເອົາ ໃຫ້ຢູ່ໃສ? ຂຶ້ນໄປເບິ່ງໄປ ເບິ່ງກ່ອນພີ່ນ້ອງ. ຊິເອົາໃຫ້ກ່ອນ. ດຽວເບິ່ງນີ້ກ່ອນ ພໍດີລະຂຶ້ນເບິ່ງອັນນີ້ລະເລີຍນີ້ ເບິ່ງອັນເຮືອນງາມລະເລີຍ. ໂອ້ ເຫຼືອມມາກ ພໍລາວຈັ່ງບໍ່ກ້າລ້າງດອກອັນນີ້ເນາະ. Lagi lebih. Aki buat tar ni. ນີ້ພີ່ນ້ອງ ໂອ້ ເອີບ ດຽວຖ້າລາວຢູ່ນີ້ກ່ອນ. ນີ້ບໍ່? ໂດຍ. ເປັນກະເປົາ. ເປັນກະເປົາໃຫຍ່ແທ້ບໍ່ນີ້ນະ? ອັນນີ້ຄືລາວສານເອງ? ໂດຍ. ເປັນກະເປົາເອມີ. ອັນດຽວນີ້? ໂດຍ ມີອັນນີ້ແລ້ວກະອັນນີ້. ມັນເປັນຫຍັງນີ້ເບິ່ງ ມັນເປັນຜ້າບໍ່ ເປັນຫຍັງ? ຊອງກາເຟ. ໂອ້ ຊອງກາເຟ. ໂດຍ. ໂອ້ ເອົາ ແລ້ວເອົາຫຍັງຫຍິບບາດນີ້? ເອົາດ້າຍເຊືອກ ເອົາອັນນີ້ຫຍິບເອົາ ຕໍ່ເອົາເຊືອກ ກະເປົາກາເຟ. ກີ້ວ່າຟັງເວົ້າ ກີ້ວ່າກະເປົາອັນເອົາໄປເກັບກາເຟນະ. ໂອ້ ສັນຫາເຮັດເພິ່ນກະເນາະ ຄືວ່າແລ້ວມັນບໍ່ມີແນວເຮັດເນາະ ກິນກາເຟແລ້ວກະເອົາມາເຮັດອັນນີ້ເນາະ. ນີ້ຄືຊອງກາເຟ. ນີ້ແຫຼະພີ່ນ້ອງເນາະ ຄວາມຄິດເຮົາມັນບໍ່ມີຫຍັງເຮັດເດ້ ກໍເລີຍຄິດໄດ້ເນາະ. ງາມບໍ່? ງາມໆໆ ເນາະ ສຳລັບອັນວ່າ ໃສ່ຫຼິ້ນຫັ້ນແຫຼະ ມັນໃສ່ຫຍັງຄືຊິບໍ່ໄດ້ດອກ ສຳພາຍຄືຊິບໍ່ໄດ້ດອກ ມັນຂາດ. ເອົາດ້າຍນັ້ນຫຍິບເອົາຊື່ໆເນາະ. ອັນນີ້ຄືພໍ່ລາວເຮັດໃຫ້ເນາະ ກັບແຫເນາະ. ໂດຍ. ແຫ ໄດ້ອັນດຽວນີ້ບໍ່ແຫ? ໂດຍ. ມັນຊື້ກໍແພງເຕີບແລ້ວນີ້. ຄືຕອນລາວຊິເຂົ້າໄປນີ້ລາວບໍ່ໄດ້ເປັນເນາະ? ໂດຍ. ບາດນີ້ແຫຼະລາວເປັນ ເພາະວ່າເຂົ້າໄປພຸ້ນເພິ່ນຕ້ອງມີອາຊີບໃຫ້ເຮັດເດ້. ສານຕິບເຂົ້າ ສານແຫເນາະ. ຈາກທີ່ວ່າບໍ່ເປັນຫຍັງຕ້ອງໄດ້ເປັນຫັ້ນນະ ເພິ່ນຝຶກເພິ່ນຮຽນໃຫ້ເນາະ. ອັນນີ້ລ້າງຢູ່ຕິ ໝ່ອງນີ້ມັນປຽກໆນີ້? ບໍ່ໄດ້ລ້າງ ອັນນັ້ນຖືກນ້ຳ. ນ້ຳຝົນບໍ່? ນ້ຳນີ້ແຫຼະ ແບບວ່າລ້າງມື. ໂດຍ ວ່າຊິເຮັດອັນນັ້ນ ໝ່ອງລ້າງຖ້ວຍລ້າງຈານ ລາວບັດເຮັດງາມໂພດລາວເນາະ ເສຍດາຍລາວເນາະ. ອຸດສ່າວ່າເຮັດບໍ່ໃຫ້ຝົນຕົກຖືກເນາະ. ສ່ຳລາວເຮັດໃຫ້ລາວເສຍດາຍ. ຄືວ່າແຕ່ມັນງາມເນາະ ເຮົາກໍບໍ່ຢາກໃຊ້ເນາະ. ນັ່ງຫຼິ້ນນັ່ງກິນເຂົ້ານີ້ກໍໄດ້ເນາະ. ຫາກຫຼັກໆນີ້ນັ່ງກິນເຂົ້າໄດ້ຢູ່ນີ້ເນາະ. ໂດຍ. ນັ່ງກິນເຂົ້າກິນນ້ຳ ໄຟລາວກໍມີແລ້ວເດ້ເນາະ. ແຕ່ວ່າກົງເຕີຍັງບໍ່ທັນໄດ້ມາ ມີແຕ່ໃຊ້ຂອງຄົນອື່ນໄປກ່ອນເນາະ. ໂດຍ. ພໍມັນມາແລ້ວເພິ່ນຈັ່ງຊິມາໃຊ້ໃຫ້ເນາະ. ເອົາເນາະ ບ່າວບຸນກະພຸ້ນແຫຼະ ເມືອຕັ້ງແຕ່ວັນທີ 8 ຫາກະມາມື້ນີ້ເນາະ. ງໍທາງອອກເດ້ ໄອ້ທາງອອກເດ້ບາດນີ້. ມັນຕົກແຮງມື້ນີ້ເຫຼືອວ່າຝົນ? ແມ່ນ. ແຕ່ເກົ່ານະແຫ້ງເບິດເລີຍ? ໂດຍ. ອໍ ສາມສີ່ມື້ນີ້ແຫຼະ ຢູ່ສີ່ຫ້າມື້ປະມານ. ແຕ່ເກົ່າລົມບໍ່? ຮະ? ບໍ່. ລົມບໍ່ແຮງ? ໂດຍ. ອໍ ທາງບ້ານມັນລົມແຮງເນາະ ແດດ ມີແດດຢູ່. ມາພີ້ຝົນ ຈັ່ງພໍ ເພາະວ່າອັນນ່າ ຝົນຟ້າອາກາດມັນກໍຍັງແຈ້ງເຕືອນມາຢູ່ນະພີ່ນ້ອງ ໃນໂທລະສັບ. ມັນແຈ້ງເຕືອນມາຕະຫຼອດຢູ່ເດ້ ແຕ່ວ່າທາງບ້ານມັນແຄ່ບໍ່ຕົກຊື່ໆ ມາພີ້ມັນຕົກເນາະ. ແຕ່ຊິຍ່າງອອກຫັ້ນແຫຼະສະບາດນີ້ ເປື້ອນອີກແລ້ວເນາະ. ບໍ່ມີລົດໄປສົ່ງ. ຮະ? ບໍ່ມີລົດໄປສົ່ງ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເອົາລໍ້ໄດ້ຊຸກອ້າຍໄປ. ລົດເກັງ. ລົດເກັງແນ່ນະເນາະ. ໄປຖ້າລຸງເຮີມເພິ່ນໄປເຮືອນອັນນັ້ນຢູ່ ສາວບຸດສະບາຕາກົມ ພີ່ນ້ອງເນາະ. ຄຳວ່ານັ້ນກໍຊິຍ່າງອອກກ່ອນເອົາແລ້ວ ລົດເຂົ້າມາບໍ່ໄດ້ ມັນຄາ ອັນທີ່ວ່າເພິ່ນຊິມາຖົມທາງ ເພິ່ນຊິຖົມເບິດເລີຍບໍ່ແຖວນັ້ນນະ ຫຼືວ່າແນວໃດ? ກໍບໍ່ຮູ້ຄືກັນ. ເພາະວ່າໂຮງງານ ທາງໂຮງງານມັນຕົ້ນຫັ້ນຊອຍ. ໂອ້ ຂ້າງໄອ້ໂຮງງານມັນຕົ້ນຊອຍ. ໂດຍ. ອໍ ເຮັດທາງ. ໂດຍ. ແຕ່ບໍ່ຮູ້ວ່າເພິ່ນຊິຖົມເບິດຫຼືບໍ່ ໂກນມັນນະເນາະ. ໂດຍ. ຖົມເບິດໄຄຢູ່ເນາະ ຍັງວ່າຊິໄດ້ສະບາຍແດ່. ມັນເລິກອີ່ຫຼີໄດ໋ ອີກໂຕໜຶ່ງໝ່ອງໂຮງຮຽນເນາະ. ແມ່ນ. ແຕ່ວ່າຕອນນີ້ມັນຍັງເກດບໍ່ໄດ້ ກໍຄືຝົນຕົກເນາະ. ມື້ນັ້ນລົດຄາບໍ່? ອັນເພິ່ນມາຖອກຫັ້ນນະ. ແມ່ນ. ປາດໂທ້ ລົດຄາ. ລົດເດ້ບັກໃຫຍ່ໜຶ່ງເນາະ. ແລ້ວເພິ່ນເຮັດແນວໃດຄືຂຶ້ນ? ເພິ່ນມີແນວມາດຶງບໍ່? ກໍບໍ່ຮູ້ ກໍບໍ່ທັນໄດ້ເບິ່ງ. ບໍ່? ເຫັນໃນຄລິບບ່າວບຸນສາລະວັນບໍ່ ມື້ນັ້ນແມ່ນບໍ່? ຄືຊິແມ່ນ. ລົດແກ່ດິນມາບັດ ລົ້ມລົງຫັ້ນຊ້ຳເນາະ. ເອົາ ໄດ້ເຫັນໄດ້ຊົມແລ້ວພີ່ນ້ອງ ກະເປົາກາເຟເນາະ ຟັງວ່າກະເປົາເກັບກາເຟ ບໍ່ແມ່ນກະເປົາເກັບກາເຟເນາະ ກະເປົາກາເຟ ຟັງຫູ ຟັງຜິດພີ່ນ້ອງ. ຕາກໄວ້ແລ້ວບໍ່ເຂົ້າ? ຕາກໄວ້ແລ້ວ. ໂອ້ຍເນາະ ທາງແມ່ລາວກໍຢູ່ເທິງນີ້ ສະບາຍດີເດີແມ່ເດີ. ໂດຍ. ເອີຍເນາະ ແປນເນາະ ເທິງເຮືອນນີ້ເນາະ. ໂດຍ. ໂອ້ ນອນຢູ່ບ່ອນໃດເຈົ້ານະ? ນີ້ ບ່ອນນີ້. ບ່ອນນັ້ນລູກສາວສອງຄົນ. ໂດຍ. ອັນນັ້ນນອນຫັນຫົວທາງນັ້ນບໍ່? ເພາະວ່າມີໝູ່ນຳນອນເດ້. ມີໝູ່ນອນນຳ. ໂດຍ. ປູລົງມາອີກເນາະ. ນອນຈັກຄົນທັງເບິດນະ? ຫ້າຄົນ. ຫ້າຄົນພຸ້ນ ທຳມະດາເດ້ເນາະ. ຕຸ້ມໂຮມກັນຢູ່ນີ້ແຫຼະເນາະ ຜູ້ບ່າວແຊວໆ ແລ້ວຕອນຄືນເນາະ ແຕ່ຜູ້ສາວນອນນຳກັນນີ້. ເນາະ ຄ ຄັກແລ້ວບາດນີ້ເນາະ ເຮືອນກໍບໍ່ໜາວແລ້ວເນາະ. ໂດຍ. ຄັກແລ້ວບາດນີ້. ເຫັນຜູ້ບ່າວມາຫຼິ້ນນອນ ກໍມື້ ບໍ່ ຜູ້ບ່າວມາຫຼິ້ນບໍ່? ບໍ່ເຫັນ. ບໍ່ເຫັນບໍ່? ຜູ້ບ່າວມາ. ໂດຍ ຜູ້ບ່າວຈັກຊິແມ່ນຂອງໃຜຂອງຢາແລ້ວເນາະ ມີແຕ່ຜູ້ສາວຊ້ຳເນາະ. ໂດຍ. ມານອນກອງກັນນີ້ ຈັກຊິແມ່ນຂອງລູກຕົວເອງຫຼືບໍ່ຕິ? ໝູ່ຄູ່ຍາດພີ່ນ້ອງນະມານອນກັນເນາະ. ໂດຍ ເອື້ອຍນ້ອງແຫຼະນອນນຳກັນ. ໂດຍ ພໍບໍ່ເຫງົາເນາະ ໄຄດອກ ໝ່ອງຢູ່ໝ່ອງນອນກໍມັນອັນວ່າດີກວ່າເກົ່າແລ້ວ ມີປະກະຕູຫຍັງໃສ່ລັອກຢ່າງດີແລ້ວເນາະ. ກໍບໍ່ຄິດຢ້ານເນາະ. ໂດຍ. ຄືແຕ່ກີ້ນີ້ຄືມີຄວາມຄິດຢ້ານບໍ່ແຕ່ກີ້? ຢ້ານ ເພາະວ່າບໍ່ມີບ່ອນລັອກ. ມັນບໍ່ມີອັນລັອກ ແລ້ວກໍເຫັນເບິດແຫຼະເນາະ ເຮົາແນມເຂົ້າມາເນາະ. ໂດຍ. ຄົນຢູ່ຈັກຄົນ ຈັກຄົນກໍຮູ້ເບິດເນາະ. ໂດຍ. ໂຈນມາກໍແບບວ່າສ່ອງເຫັນໂລດນະເນາະ ແນມເຂົ້າທະລຸໂລດນະ. ໄປຊັ້ນ ອອກກ່ອນເດີ ດຽວເຮົາຍ່າງອອກຍາກເນາະ. ໂດຍ. ໄປເດີຫຼ້າເດີ. ໂດຍ. ດຽວພໍ້ກັນໃໝ່. ສະບາຍດີ ສະບາຍດີ. ເອົາ ກະເຂົ້າໄມອ້າຍກ່ອນ. ໄປເດີແມ່ເດີ. ໂດຍ. ຂອບໃຈຫຼາຍໆ. ແກງໜໍ່ໄມ້ເນາະ ກິນມາກໍກິນໂລດພີ່ນ້ອງເອີຍເນາະ. ໂດຍ. ມາເຂົ້າລະເບິດອີກແລ້ວນີ້ ຊິເບິດແລ້ວຈັກນີ້ບໍ່? ຍັງຢູ່ບໍ່? ໂດຍ. ບໍ່ກິນກໍບໍ່ມ່ວນນັ້ນແຫຼະ. ກິນມ່ວນນຳຊິເບິດ. ມີແຕ່ວ່າຄະລຳໄປເລີຍເນາະ. ເອົາຄະລຳແທ້ເດ້. ບໍ່ ເອົ້າ ເຈົ້າເມືອອັນເຮືອນບ່າວບຸນສາລະວັນກິນຢູ່ບໍ່ຊະ? ກິນ. ອັນມື້ເມືອ ມື້ໄປຢ້ຽມພໍ່ນະ. ບໍ່ໄດ້ກິນ ກິນແຕ່ອັນນັ້ນ. ຫາຄະລຳລະ. ກິນແຕ່ຢູ່ເຊໂນແຫຼະເດ້. ບ່າວບຸນພາໄປກິນຢູ່ເຊໂນແລ້ວ. ໂອ້ ຫາ ມັນຊິບໍ່ຄະລຳບໍ່ບາດນີ້? ກໍ ເອີຍເນາະ ເອົາໆ ຊັ້ນພີ່ນ້ອງເອີຍ ປະເພນີເພິ່ນ ເພິ່ນວ່າຄະລຳເນາະ. ອັນນີ້ກໍຄະລຳ ອັນນີ້ກໍບໍ່ເຮັດອະນາຊານແລ້ວເນາະ ຢ່າມັນເປື້ອນເພິ່ນວ່າເນາະ. ອຶບ ໂອ້ ໄປເຮີ້ຍ ຍ່າງເຮົາ ໄປ ໄປ ສອນ ໄປ ໄປ ຍ່າງອອກພຸ້ນແຫຼະ ເຮັດໄດ້ຊະ. ຄ່ຳແລ້ວປະ ເນາະ. ໂດຍ. ໂອ້ ສະບາຍດີ ສະບາຍດີ ສະບາຍດີເນາະ. ຮອບຄ່ຳແລ້ວກໍຊິປະມານນີ້ແຫຼະ ໄປ. ໂດຍ ໂດຍ ໄປ ໄປ ຍ່າງພຸ້ນແຫຼະພີ່ນ້ອງເອີຍ. ໂດຍ. ໂອ້ຍ ໂອ້ຍ ໄປແລ້ວ ໄປແລ້ວ ຕາຍ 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 ເອົາດີໆເຮີ້ຍ ຕາຍຄັກກູ ຢ່າ ເບົາໆ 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 ຢ່າເຮັດນ້ຳມັນແຕກເດ້. ໂອ້ຍ ຂີ້ຕົມ ເອົາດີເດ້ສອນ. ໂອ້ ທາງພີ່ນ້ອງເອີຍ ຢ່າລົ້ມເດ້ ເອົາດີໆເດ້. ໂອ້ຍ ນີ້ ເຮີ້ຍ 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 ໂອ້ຍ ໂອ້ຍ ດີຈອນ ໂອ້ ໂອ້ຍ ທາງກັນນະ ໂອ້ ເບິ່ງ ເບິ່ງ ພີ່ນ້ອງເອີຍ ໂອ້ຍ ອັນນີ້ເອົາອັນລົດເພີ່ມອອກມາກ່ອນ ພີ່ນ້ອງເອີຍ. ເຮີ້ຍ ໄປໄດ້ຢູ່ບໍ່? ເອົາດີໆເດ້. ຄ່ອຍໆ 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 ສອນ ຄ່ອຍ ດີໆ ດີໆ ໂອ້ ໂອ້ ທາງພີ່ນ້ອງເອີຍ ເບົາໆ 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 ດີໆເດ້ ມືອາຊີບກ້ວຍນະ. ໂອ້ ໃຈເຢັນ ໂອ້ ດີໆ ດີໆ ເອົາດີໆ ເອົາດີໆ ໂອ້ ໃຈເຢັນ ໃຈເຢັນ. ໂອ້ຍ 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 ຕາຍຄັກແບບນີ້. ປຶບ ປຶບ ເບົາ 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 ເຮີ້ຍ ເຮີ້ຍ ຈອດ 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 ຈອດ. ໂອ້ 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 ຂີ້ຕົມ. ໂອ້ ເບົາໆ ເບົາໆ ເຮີ້ຍ ໂອ້ ເປື້ອນແຮງ. ໂອເຄ ໄປ ໂອເຄ ສະບາຍດີ ສະບາຍດີພີ່ນ້ອງເອີຍ. ອໍ ເກືອບບໍ່ລອດ ຂີ້ຕົມເນາະ ປິດເບິດເລີຍ ໄດ້ຂີ້ຕົມບາດ. ໂອ້ ມັນເປື້ອນເດ້ພີ່ນ້ອງເອີຍ. ເບິ່ງນີ້ເນາະ ເປື້ອນແຮງອີ່ຫຼີ. ມັນຄາໂຕນັ້ນເດ້ ວ່າເພິ່ນກໍເລີຍບໍ່ຢາກເອົາໄປ ຢ້ານມັນພະລາດເຂົ້າຮົ້ວເນາະ. ໄປນະ ໄປໄດ້ຢູ່ດອກພີ່ນ້ອງ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເນາະ. ພົບເຈີກັນໃໝ່ພີ່ນ້ອງເນາະ ເວົ້າແຊວເວົ້າຫົວເວົ້າຫຍອກທາງບ່າວສອນເນາະ. ກໍບໍ່ມີຫຍັງຫຼາຍດອກ ມາຫຼິ້ນນຳເນາະ ໝູ່ນຳຄູ່ ຮັກແພງກັນໄວ້ ກໍເລີຍເວົ້າແຊວນົວຫົວມ່ວນທາງນ້ອງລາວທັງສອງເນາະ. ດຽວ FC ຊິວ່າຄິດເປັນຈິງເປັນຈັງເນາະ ບໍ່ໄດ້ຄິດຫຍັງດອກ ທາງນ້ອງເພິ່ນກໍໄດ້. ໄປຊະພີ່ນ້ອງ ໄປແລ້ວ ພົບເຈີກັນໃໝ່ ສະບາຍດີເດີ. ຝົນຊິມາອີກແລ້ວເນາະ.